ເຊີນພອນມາທາງສັດທາຍາດໂຍມເຈົ້າພາບ ອຸບາສົກອຸບາສິກາ ສັດທາຍາດໂຍມ ໃນປັດຈຸບັນນີ້ ໃນວັດປ່າພະບາດພູຄວາຍມີໂຄງການທີ່ຈະສ້າງຖະໜົນຫົນທາງທີ່ຄອນກຣີດເບຕົງເຂົ້າວັດປ່າພະບາດພູຄວາຍ ໃນເນື່ອງທີ່ຫຼວງປູ່ຄຳຕັນ ວໍລະລາດ ວາງໂຄງການໄວ້ໃນນາມທີ່ຈະສ້າງຫົນທາງ ໃນຄວາມທີ່ບໍ່ສະດວກການສັນຈອນໄປມາ ຫົນທາງເປ່ເພຫຼາຍ ໃນເນື່ອງທີ່ວ່າມາບອກຂ່າວບຸນຕໍ່ຍອດ ເຈົ້າພາບເຈົ້າສັດທາ ທີ່ວ່າປູນລົດໜຶ່ງກະຊິມີຢູ່ປະມານ 8 ຄິວ ກະຊິຫຼາຍ ແຕ່ວ່າເຮົາກະຊິບໍ່ໄດ້ເນັ້ນເລື່ອງການທີ່ວ່າ ເຮົາກະຕາມກຳລັງສັດທາຂອງສັດທາເຈົ້າພາບຍາດໂຍມທັງຕາມກຳລັງແຮງ. ທ້າຍສຸດນີ້ກະຂໍທີ່ຈະເລີນພອນມາທາງສັດທາຍາດໂຍມ ອຸປະໂມທະນາ ຂໍຂອບໃຈມາທຸກພາກສ່ວນເຈົ້າພາບສັດທາທີ່ອຸປະໂມທະນາມາສ້າງຖະໜົນຫົນທາງ. ໃນນາມຂ້າພະເຈົ້າ ລູກຂ້ານ້ອຍ ເປັນອົງການປົກຄອງບ້ານ ກໍຄືນາຍບ້ານນາຍາງ ເມືອງທຸລະຄົມ ແຂວງວຽງຈັນ ເຊິ່ງວັດປ່າພະບາດພູຄວາຍນີ້ກໍຂຶ້ນກັບບ້ານນາຍາງເນາະ ໃນຜ່ານມາ. ສະນັ້ນລະ ເພື່ອອີງໃສ່ເຈດຕະນາລົມຂອງຫຼວງປູ່ ອະດີດເຈົ້າອະທິການວັດດົງປະລານເນາະ ເພິ່ນເຈດຕະນາເພິ່ນຈະສ້າງທາງຂຶ້ນມາວັດປ່າພະບາດພູຄວາຍ ອີງໃສ່ການຕົກລົງເຫັນດີຂອງອົງການປົກຄອງບ້ານເນາະ. ປັດຈຸບັນນີ້ກໍຄືທາງພະອາຈານເອກ ເປັນເຈົ້າອະທິການວັດປ່າພະບາດພູຄວາຍ ເປັນຜູ້ສືບຕໍ່ຈາກຫຼວງປູ່ຫັ້ນ ເພິ່ນໄດ້ມີແຜນກໍ່ສ້າງເສັ້ນທາງຄອນກຣີດເນາະ ເລີ່ມແຕ່ບ້ານຄຳແສນ ຈົນມາຮອດວັດປ່າພະບາດພູຄວາຍ ຈຳນວນຢູ່ 5 ກິໂລແມັດເນາະ. ໄລຍະຜ່ານມານີ້ ທາງພະອາຈານເອກເພິ່ນກໍໄດ້ລົງມືສ້າງໄລຍະຜ່ານມານີ້ເປັນເວລາ 5 ປີແລ້ວເນາະ ແຕ່ວ່າປັດຈຸບັນນີ້ກໍຍັງເຫຼືອຢູ່ປະມານ 4 ກິໂລແມັດເນາະ. ສະນັ້ນ ໃນນາມອົງການຈັດຕັ້ງກໍຂໍຮຽນເຊີນມາຍັງອອກຕົນຍາດໂຍມສັດທາທັງຫຼາຍເນາະ ເພື່ອຮ່ວມກິນຮ່ວມທານມານຳທາງວັດປ່າພະບາດພວກເຮົານີ້ ເພື່ອສ້າງເສັ້ນທາງໃຫ້ສຳເລັດຕາມເຈດຕະນາລົມຂອງປູ່. ສະນັ້ນວັດຖຸທານຫັ້ນກະບໍ່ຈຳກັດເນາະ ຈະເປັນທາງດ້ານປັດໄຈ ຫຼືວ່າວັດຖຸຕ່າງໆ ເຊັ່ນ ຍົກຕົວຢ່າງວ່າ ປັດຈຸບັນນີ້ເຮົາຕ້ອງການເຫຼັກວາຍເມດເນາະ ແລ້ວກະຜ້າຢາງປູ ແລະເປັນຊາຍເນາະ ຫຼືວ່າປູນ. ອັນນີ້ຖືວ່າທາງຄະນະກຳມະການພວກເຮົາກໍຈະໄດ້ຮີບໂຮມເນາະ ຖ້າວ່າມັນພໍໄລຍະໃດ ພວກເຮົາກໍຈະໄດ້ເທໄປຕາມປັດໄຈທີ່ອອກຕົນຍາດໂຍມ. ໄລຍະ 4 ກິໂລແມັດນີ້ກໍຖືວ່າເປັນໄລຍະທີ່ຍາວ ແຕ່ສະນັ້ນກໍເຊື່ອໝັ້ນຢູ່ດອກວ່າທາງອອກຕົນຍາດໂຍມ ທາງສັດທາທັງຫຼາຍພວກເຮົາຈະໂມທະນານຳຄູບາອາຈານ. ທາງບ້ານພວກເຮົາກໍເປັນແຮງງານປະກອບສ່ວນ ຕະຫຼອດຮອດພະສົງຢູ່ພາຍໃນວັດເນາະ ເພິ່ນກໍອອກແຮງງານລົງໄມ້ລົງມືຊ່ວຍກັນ ເພື່ອໃຫ້ເສັ້ນທາງນີ້ໃຫ້ສຳເລັດຕາມເຈດຕະນາລົມຂອງຫຼວງປູ່ເນາະ. ນອກຈາກນີ້ເນາະ ທີ່ວ່າຜູ້ໃດທີ່ວ່າມີສັດທາທີ່ວ່ານັ້ນ ກໍຖືວ່າຢາກໂມທະນາເປັນລົດກໍໄດ້ເນາະ ມູນຄ່າກໍຖືວ່າລົດໜຶ່ງມັນຢູ່ປະມານ 8 ແມັດກ້ອນເນາະ ມູນຄ່າກໍຕົກຢູ່ 16,800 ບາດເນາະ ໄລ່ເປັນເງິນບາດເນາະ. ແລະສ່ວນອື່ນໆ ຄັນຖ້າສັດທາຈະເປັນເຫຼັກວາຍເມດບໍ ຫຼືວ່າຜ້າຢາງ ຫຼືວ່າແປ້ນແບບກໍໄດ້ເນາະ. ອັນນີ້ຢາກແຈ້ງຄ່າວໆຂຶ້ນໃນນັ້ນຕື່ມ. ມານີ້ກໍຂໍເຊີນຊວນອອກຕົນຍາດໂຍມທັງຫຼາຍ ຊ່ວຍກັບທາງບ້ານນາຍາງ ກໍຄືທາງວັດປ່າພະບາດພູຄວາຍເນາະ. ເອົາ ຂໍຂອບໃຈ. ການສ້າງຖະໜົນຫົນທາງມີອານິສົງມາກເດີ ໂດຍສະເພາະເຮັດໃຫ້ຊີວິດລາບລື່ນດ້ວຍດີ ກະທຳສິ່ງໃດກໍສຳເລັດໄດ້ໂດຍງ່າຍ ຈະມີຄົນອຸ້ມຊູຢູ່ເໝິດເດີ.